ສະບາຍດີຍາມແລງ ສະບາຍດີຍາມແລງ. ແຕ່ເວັນຄ່ອຍຄ່ຳ ພໍລົງແລງມາປານນີ້ ຕາເວັນຟາດໄປໃໝ່ເລີຍ. ພາພີ່ນ້ອງມາຊົມສວນ ບັນຍາກາດບ້ານໆ ບ້ານໆ ສວນກໍຮົກຂະໜາດເລີຍ. ນີ້ ອາກົບ ອາກົບ ອົບ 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 ຊົມກົບ ຊົມກົບ ກ່ອນຊິໄປຊົມບ້ານຜັກຊົມຫຍ້າ ພີ່ນ້ອງເອີຍ. ເຕັມໜອງອະຍະເລີຍ. ສວດ ເກືອແລ້ວບໍ່? ເກືອຫົວອາຫານມາແລ້ວບໍ່ ກັບກົບນີ້? ຫຶ? ສວດ ສວດ ສວດ. ມະເຂືອພວງ ຊົມສວນ. ໂຕນີ້ບໍ່ປາຂໍ ປາຂໍມັນແດດຫຼາຍນະ ປາຊ່ອນນະ ມັນແດດຫຼາຍຕາຍເບິດ ຍັງແຕ່ບໍ່. ນີ້ ກ້ວຍ ກ້ວຍ ອັນນີ້ກ້ວຍ ກ້ວຍຫອມ ສວຍໆ ງາມໆ ເລີຍ ກ້ວຍຫອມ. ມັນພໍດີບົ່ມແລ້ວບໍ່ ສ່ຳນີ້ນີ້ ພໍດີບົ່ມລະ ໝາກຕຶງໆ ເລີຍ ແອນແລ່ນເລີຍ. ຊົມສວນ ລົງຫຼາຍເດີ ຜັກເດີ ອັນນີ້ຜັກເສີມ ສະລະແໜ່. ນີ້ ບົງຜັກບົງຫຍ້າ. ສອງ ຫົກ ເຈັດ ນັ້ນ ມີແຕ່ຜັກບົ້ງເບິດເລີຍ. ເຮົາກໍມານະ ແຕ່ໂຮງຮຽນນະ. ເບິ່ງວານນີ້ຈັກໜານນີ້ ສອງ ສາມ ຫ້າ ຫົກ ເຈັດ. ລົງມື້ລະໜານສອງໜານໄປ ມັນກໍແລ້ວເຕັມ. ຄົນບໍ່ມານີ້ກໍງາມ. ໄກ່ເທົ່ານີ້ ໄກ່ມັນບໍ່ປ່ຽນນ້ຳ ເປັນຫຍັງມັນມາຕາຍ. ໃຫຍ່ໄວເດ້ໝູນີ້. ບໍ່ມີອັນນ້ຳນົວກໍບໍ່ຢາກກິນ ກໍຫົວມັນບໍ່ກິນ ມັນແຫງນເບິ່ງໜ້າຢູ່. ມັນເຄີຍເດ້. ບໍ່ໄດ້ກິນນ້ຳນົວ. ມັນເຄີຍກິນນົວເດ້ ຢ່າຫົວມັນແຫຼະ ມັນຊິກິນ. ພໍຂາຍໄດ້ເດ້ນີ້ ໝົດຝົນແຫຼະ ໜາວແຫຼະ ງາມແຫຼະບັດນີ້. ເບ້ຍມັນນີ້ ດົກເອົາເບ້ຍ ຖອນເອົາເບ້ຍມັນໄປປູກ ຕິດແລ້ວກໍເອົາຂີ້ງົວມາໃສ່. ດິນແລ້ວເລີ່ມຂຽວແລ້ວ ໄດ້ທິດໜຶ່ງແລ້ວ ຝົນມາສຸດກ່ອນຫັ້ນເດ້ ກຳລັງງາມເລີຍ ຂຽວແລ້ວ ເລີ່ມຂຽວແລ້ວ. ຄັນຝົນບໍ່ມາເຮັດ ມັນນັບມື້ໄດ້ຂາຍເລີຍ. ວັນທີ 22 23 ຝົນຊິມາອີກ ຈັກຊິແຮງຊິຄ່ອຍ. ບໍ່ແຮງກໍຊິໄຄ. ລົງຖີ່ເພື່ອມັນຕາຍ. ມີໃຜໄດ້ຂາຍແລ້ວບໍ່? ບ້ານນີ້ນະ. ເອີ ງາມແລ້ວຜັກນັ້ນ. ຕາມັນບໍ່ແຫ້ງ ສີມັນບໍ່ໄດ້ ໂອ້ ຫົວປຽກເລີຍ ຕິດມື. ເພິ່ນປູກໃຫ້ລຽບຮ້ອຍເນາະ ປູກໃຫ້ລຽບຮ້ອຍຫວາ. ມາແຕ່ບົງສົນເລີຍ ວ່າມັນຊິຂຶ້ນຫຼືບໍ່ແລ້ວ ມັນລົມ. ເລີ່ມໜາວແລ້ວ ເບິດຝົນແລ້ວ. ໄວໆ ສະຫງັບສະຫງັບໄປໂລດ ຄ່ຳແລ້ວ. ຍານາງຢູ່ນີ້ຮະ. ມີແຕ່ຜັກບົ້ງນີ້ ເພື່ອມັນອອກເບິດນີ້ກະ ໂອ້ ສຸດຍອດ ຂາຍບໍ່ໄຫວ. ຂ້ອຍເຫັນແຕ່ຮອຍໝາ. ຜັກເສີມ ເປັນລາຄາເດ້ ຜັກເສີມນີ້ຄັນມີຫຼາຍ. ພາຊົມສວນເດີພີ່ນ້ອງເດີ ຍາມແລງ. ໂຊກດີ ໂຊກດີ ຂອບໃຈເດີທີ່ເຂົ້າຊົມເດີ. ຂອບໃຈຫຼາຍໆ ຢູ່ດີມີແຮງ ເລີບໆ. ແຖວນີ້ເຈັດແປດນານນີ້ ຜັກບົ້ງເນາະ ຜັກບົ້ງທັງນັ້ນ. ໂຊນນັ້ນຜັກສະຫຼັດ ປູກຜັກສະຫຼັດເນາະ ແຕ່ຫົວປີໄດ້ຂາຍດີເດ້ພີ່ນ້ອງເອີຍ. ເປັນສ່ຳໃດແລ້ວຈະຣີວິວໃຫ້ເບິ່ງ. ຂອບຄຸນເດີ ບາຍບາຍ.